ອີງຕາມການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງສາລະວັນ ຈຶ່ງໄດ້ອອກແຈ້ງເຕືອນພາຍຸໝູນເຂດຮ້ອນໂນຣູ ຫົວທີ 16 ທີ່ພັດຜ່ານແຂວງສາລະວັນໃນລະຫວ່າງວັນທີ 28 ຫາ 30 ກັນຍາ 2022 ນີ້. ພາຍຸໝູນເຂດຮ້ອນໂນຣູ ໄດ້ເຄື່ອນຢູ່ພາກກາງຂອງປະເທດຫວຽດນາມ ແລະ ເຂົ້າມາແຂວງສາລະວັນໃນວັນທີ 28 ຫາ 30 ກັນຍາ 2022 ເຊິ່ງເຮັດໃຫ້ແຂວງສາລະວັນມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ ແລະ ຫາຕົກໜັກ, ພ້ອມມີລົມພັດແຮງຢູ່ບາງເຂດຂອງແຂວງສາລະວັນໃນວັນທີ ມາຮອດເວລາ 14 ໂມງ 30 ນາທີ ລະດັບນ້ຳສາຂາຕ່າງໆຢູ່ໃນແຂວງເມືອງສາລະວັນ ຈັດວັດແທກນ້ຳຢູ່ບ້ານນາເຫຼັກໄດ້ 10 ແມັດກວ່າ, ລະດັບນ້ຳເຂດອັນຕະລາຍ 11 ແມັດ 50 ຊັງຕີ, ເຊກອນ ບ້ານແກ້ງນ້ອຍ 8 ແມັດ 63 ຊັງຕີ, ລະດັບອັນຕະລາຍ 9 ແມັດ 50 ຊັງຕີ, ເມືອງວາປີ ບ້ານຫາດ ວັດແທກໄດ້ 12 ແມັດ 50 ຊັງຕີ, ລະດັບອັນຕະລາຍ 15 ແມັດ. ອັນນີ້ປະທານເຮືອເພິ່ນເນາະ ນີ້ຕິດຕາມ ບໍລິສັດ.